ສະບາຍດີ FC ທຸກຄົນ. ສະບາຍດີ. ໄປຫຍັງນະສາວເພັດ? ມາມະຂາມ. ໃສ່ຕົ້ມໄປຫຍັງ? ຕົ້ມຊີ້ນ. ສາວແພັມຊິພາໄປຫຼົກກາເດີພີ່ນ້ອງເດີ. ຍິ້ມເປີຍໆ ມື້ນີ້ດີໃຈຂະໜາດ. ຫຼົກຜູ້ດຽວແຕ່ລະມື້ນີ້ ບາງເທື່ອຈົນຮອດ 7-8 ໂມງກາງຄືນພຸ້ນນີ້ ຈັ່ງໄດ້ຂຶ້ນນະພີ່ນ້ອງ. ຄວາມດຸ ເຮັດງານຢູ່ຝັ່ງໄທ. ປ້າ ສາວບ້ານປ່າພີ່ນ້ອງ ມາອາບນ້ຳ. ກາບທັກທາຍສະບາຍດີ FC ທຸກຄົນນະ. ຍິນດີຕ້ອນຮັບເຂົ້າສູ່ທີ່ຊີວິດຄົນແຕ່ບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກະເຮົາມາຢູ່ທີ່ນາສອງສາວເນາະ ອັບເດດສອງເອື້ອຍນ້ອງຄືເກົ່າພີ່ນ້ອງເອີຍ. ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ຍາມເຊົ້າໆເນາະ ບັນຍາກາດທັກທາຍຍາມເຊົ້າໆນະພີ່ນ້ອງເອີຍ. ນາລາວມີກົກມະລິນໄມ້ຕົ້ນໜຶ່ງເນາະ. ກົບມະນາກໍບໍ່ເປັນຊ້ຳປີນີ້ທຸກຄົນ. ມາທັກທາຍຍາມເຊົ້າໆເດີທຸກຄົນເດີ. ອັບເດດສະຖານະການເນາະ ບັນຍາກາດຍາມນາທຸກຄົນ. ທາງນັ້ນກໍກຳລັງຄາດນານະ ໃນຍາມເຊົ້າໆນີ້ ຄາດນາ ກ້າເຂົາກະເລີທຸກຄົນ. ກ້າເຂົາກະເລີເນາະ ງາມໆ. ຄົນມາເອົາຢູ່ເດ້ທຸກຄົນເດ້. ທາງນັ້ນກໍຕອນພໍ່ໃຫຍ່ເພິ່ນເນາະ. ຍາມນັ້ນ ໂອ້ຍ ປາຂາວຕອນແລ້ວທຸກຄົນເດີ. ນີ້ເປັນໜອງສະ ໜອງສະສາວແພັມເນາະ ສາວແພັດ. ຕິດຕາມຊົມກັນໄປພີ່ນ້ອງເອີຍ ບັນຍາກາດຍາມນາເນາະ. ເດ້ ເຖງສາວແພັດ ສາວແພັມນີ້ ສາວແພັມ ສາວແພັດເນາະ. ກຳລັງຊິລົງນາໄດ໋ ຍາມເຊົ້າໆນະທຸກຄົນນະ. ບັນຍາກາດຍາມເຊົ້າໆເດີທຸກຄົນເດີ. ສະບາຍດີສາວແພັດ. ສະບາຍດີ ສະບາຍດີ. ປາດເຕີ ໃສ່ຊຸດງາມແທ້ເນາະ ຊິລົງດຳນານະ. ລົງກາບໍ່ມື້ນີ້ ຫຼືດຳນາ? ລົງກາ ລົງກາ. ລົງແຕ່ເຊົ້າເນາະ. ໃນລາຍງານຂອງສາວແພັດ ປະຈຳຄູ່ມື້ ສາວໂສດປະຈຳໝູ່ບ້ານ ພີ່ນ້ອງ ສາວບ້ານປ່າ. ປ່າຄັກປ່າແນ່ ປ່າອ້ອມເລີຍນານີ້ກໍໄດ້. ໂອ້ຍເນາະ. ເອົາໄປໃສ ສາວແພັມໄປໃສແຫຼະ? ຍັງຫາເຄື່ອງທຸກຄົນ. ສະບາຍດີ FC ທຸກຄົນ. ສະບາຍດີ. ມື້ນີ້ກໍພາພີ່ນ້ອງມາຫຼົກກາເນາະ ພີ່ນ້ອງເນາະ ນຳສາວແພັມ ສາວແພັດ ພີ່ນ້ອງເອີຍ. ຫາເຊີບໍ່ເຫັນເລີຍ ຫາເຊີບໍ່ເຫັນ. ອ້າວ ເຮັດໄດ້ຊິລົງແນວໃດບັດນີ້ ເຊີນຳບໍ່ເຫັນເນາະ ພີ່ນ້ອງເນາະ. ເຊີ ໄດ້ຫຍັງນະສາວແພັດ? ມາມະຂາມ. ໃສ່ຕົ້ມໄປຫຍັງ? ຕົ້ມຊີ້ນ. ໄດ້ຊີ້ນມາແຕ່ຕະຫຼາດບໍ່? ເຮັດກິນໄປຖ້າເລີຍພີ່ນ້ອງເອີຍ. ຕົ້ມຊີ້ນໄປຖ້າເນາະ ຫຼັງຈາກນັ້ນກໍລົງໄປດຳໄຮ່ດຳນານະທຸກຄົນນະ. ໂອ້ ດຽວຕິດຕາມຮັບຊົມບັນຍາກາດເນາະ. ແມ່ເຖົ້າລົງກ່ອນແລ້ວ ແມ່ເຖົ້ານະ ຜູ້ຈັບເຕາະລົງໄປ. ມື້ນີ້ເປັນການຫຼົກກາພີ່ນ້ອງພຸ້ນນະເນາະ. ສາວແພັມຊິພາໄປຫຼົກກາເດີພີ່ນ້ອງເດີ. ຍິ້ມເປີຍໆ ມື້ນີ້ດີໃຈຂະໜາດ. ມາຝາກມາຕ້ອນ FC ພີ່ນ້ອງ ທັງຝັ່ງລາວ ຝັ່ງໄທ ຕ່າງປະເທດເນາະ. ຜູ້ສາວແພັດລົງກ່ອນແລ້ວພີ່ນ້ອງ. ອັນນັ້ນກໍກຳລັງຄາດໄຮ່ຄາດນານະ ນາເຂົາເຈົ້ານະ ນາໄກນີ້ທຸກຄົນເອີຍ. ຝົນນ້ຳນີ້ຫຼາຍ ນາສາວແພັມ ສາວແພັດນີ້ເນາະ ນ້ຳຫຼາຍ ເຂົາດູດຂຶ້ນເນາະ ເຂົາຫາ. ໂອ້ຍ ວ່າມັນໄດ້ຍະ ບໍ່ໄດ້ຊ້າດອກ ດູດເອົາໂລດພີ່ນ້ອງເອີຍ. ໂອ້ ໝານ້ອຍກໍແລ່ນພຸ້ນ ໝາຊິລົງດຳນານຳບໍ່ຈັກເນາະ. ເອີ ພາບບັນຍາກາດຍາມນານີ້ລະພີ່ນ້ອງເອີຍ. ກຳລັງຫຼົກ. ອັນນີ້ເປັນນາເຂົາເຈົ້ານີ້ ເຂົ້າງາມຂະໜາດພີ່ນ້ອງ ການີ້ເນາະ ງາມຂະໜາດໃດທຸກຄົນເອີຍເນາະ. ລາວຈະໃສ່ເກີບ ບູດເກີບນັ້ນເນາະ ເພາະວ່າລາວຢ້ານປີງ ມີປີງພ້ອມໃດ໋ ນາເຂົານີ້ພີ່ນ້ອງ ປີງກໍມີເນາະ. ເຜີຢ້ານປີງ ໂອ້ຍ ແມ່ນຢູ່ເທິງນີ້ຍັງຢ້ານ. ສາວເພັດ ສາວແພັມມາລະວັງຢູ່ເນາະ ດຳນາເນາະ. ພາບບັນຍາກາດຍາມໄຮ່ຍາມນາແທ້ໆ ພີ່ນ້ອງ. ທາງນັ້ນກໍຄາດນາຢູ່ພຸ້ນ. ເຮົາຊິດຳມື້ນີ້ໄດ້ນີ້ພີ່ນ້ອງ. ຍ້ອນແຕ່ກ້າລາວງາມຫຼາຍເນາະ. ພີ່ນ້ອງເຂົາກໍມາເອົາກ້າເນາະ ເພາະວ່າກ້າມັນເຫຼືອນະ. ນາໄກນີ້ພີ່ນ້ອງ ກ້າເຂົ້າກາງອັນນີ້. ນາຂອງສາວແພມກໍເລີຄືກັນ ກາແຕ່ເປັນກາເຂົ້າງັນເນາະ ເຮັດໃຫ້ບໍ່ມີໃຜເອົາ ຈະເປັນໄດ້ກ່ຽວເຮືອໂງ່ ຫຼືໄຖຖິ້ມແລ້ວ ປາ ງາມອີ່ຫຼີກາເນາະ ເລິກອີ່ຫຼີ ຈົນຈະເພງຮອດແອວພຸ້ນ ພີ່ນ້ອງທຸກຄົນເອີຍ. ອັນນີ້ກໍສາວມາຈາກຕ່າງປະເທດພີ່ນ້ອງ ມາແຕ່ເຮັດງານຢູ່ໄທນັ້ນ ຢູ່ກຸງເທບພຸ້ນພີ່ນ້ອງເອີຍ ງານແມ່ບ້ານອີ່ຫຍັງນີ້ແຫຼະ ລາງານມາ ມາເຮັດນາທຸກຄົນ ຊ່ອຍພໍ່ເນາະ ແມ່ເພິ່ນກໍບໍ່ສະບາຍຊ່ວງນີ້ພີ່ນ້ອງ ຫາກໍໄຂ້ແດ່ ເຮັດໃຫ້ບໍ່ມີຜູ້ເຮັດນາແລ້ວ ມີແຕ່ພໍ່ເພິ່ນນີ້ ພໍ່ເພິ່ນນີ້ໄຖນານີ້ພີ່ນ້ອງ ໄຖນາຄາດນາ ຄາດນານີ້ພໍ່ເພິ່ນເນາະ ແມ່ເພິ່ນເຮັດບໍ່ໄດ້ແລ້ວ ແມ່ເພິ່ນນະພັກຜ່ອນຢູ່ຖຽງນາຢູ່ເທິງພຸ້ນພີ່ນ້ອງ ເນື່ອງຈາກພະຍາດຜູ້ກ່ຽວແຫຼະພີ່ນ້ອງເອີຍ ສຸຂະພາບບໍ່ແຂງແຮງ ທາງນັ້ນລະເຂົາມາເອົາການະພີ່ນ້ອງ ກາລາວເລີເນາະ ຫຼົກຜູ້ດຽວແຕ່ລະມື້ນີ້ ບາງເທື່ອຈົນຮອດ 7-8 ໂມງກາງຄືນພຸ້ນ ຈັ່ງໄດ້ຂຶ້ນນະພີ່ນ້ອງ ຄວາມດຸຄວາມໝັ່ນສູ້ຊົນເນາະ ລາງານມາທັງເຈົ້າ ອີຫຍັງເຂົາເອີ້ນວ່າອາເຊຍເຮຍ ເຖົ້າແກ່ນະ ໂທນຳຢູ່ພີ່ນ້ອງເອີຍ ຫາເງິນ ບໍ່ໄດ້ມາຈ້າງອັນເຂົາເຮັດນາກໍບໍ່ທ່ວງບໍ່ທັນເນາະ ບໍ່ມີ ເລີຍຕັດສິນໃຈມາເອງພີ່ນ້ອງ ມາແຕ່ກຸງເທບພຸ້ນເນາະ ມາເຮັດງານຢູ່ຝັ່ງໄທ. ໄປໃສສາວແພມນະ ຖືຈົກຂ້າງແນ່ນະ ໄປອາບນ້ຳ ປາ ສາວບ້ານປ່າພີ່ນ້ອງ ມາອາບນ້ຳ ເຮັດເປັນໝົດທຸກຢ່າງ ສາວແພມນີ້ທຸກຄົນ ເດ້ ໄຫຼເຂົ້າແລ້ວນີ້ ຈົກຈົນເກັ່ງເນາະ ນ້ຳໄຫຼເຂົ້າຕະກ້າຫຼາຍໂພດບໍ່? ຢ່າເທີມລົກຍະ ທຸກຄົນເອີຍ ເປັນໝົດທຸກຢ່າງເດ້ ສາວແພມ ສາວໂສດ ສາວຊົນນະບົດເນາະ ສູ້ຊົນມົນທຸກຈົນຈ່ອຍແກ່ງໆຢູ່ ຜູ້ບ່າວກໍບໍ່ມີຈັກພໍ້ ຜູ້ບ່າວຍັງມາເອົາຈ່ອຍແທ້ພີ່ນ້ອງເອີຍ. ຜູ້ບ່າວກໍບໍ່ມາຫາເນາະ ຕອນເຮັດນານີ້ເນາະ ບໍ່ມີ ບໍ່ມີຜູ້ບ່າວ. ໂອ້ຍ ຄັນຜູ້ບ່າວມາຫາຕອນເຮັດນານີ້ຄັກແຫຼະ ສາວແພມວ່າ ພໍໄດ້ຜູ້ຊ່ອຍເຫື່ອຊ່ອຍແຮງເນາະ ໄຖໄຮ່ໄຖນາກັບພໍ່ເຖົ້າເລີຍໄຖ. ໂອ້ຍ ແລ້ວແຫຼະ ຢ້ານດຳເຂົ້າຊື່ໆບໍ່ນີ້ ສາວແພມ? ດຳເຂົ້າຕະກ້າ. ໂອ້ ສາວແພັດເຮັດແລ້ວພີ່ນ້ອງ. ໂອ້ຍ ສາວແພັດນີ້ເກັ່ງເທົ່າໃດ ລົກການະທຸກຄົນ. ມາລຸ້ນກັນເນາະ ບັດຕອນທ່ຽງນີ້ລາວຊິໄດ້ຈັກມັດພີ່ນ້ອງ. ເກັ່ງຂະໜາດ ມື້ນັ້ນກໍໄດ້ 40-50 ບໍ່ໄດ້ ສາວແພັດນະທຸກຄົນເອີຍ. ໄປກາຈົນວ່າ ໂອ້ຍ ຍາວປານນັ້ນທາງລົດໄຟພີ່ນ້ອງ. ເພິ່ນໄປກາງາມໄດ໋ ຄືໄປລົດໄຟເນາະ ລາງລົດໄຟທຸກຄົນ. ນີ້ສາວແພັມເປັນຜູ້ປານນະທຸກຄົນນະ ເຫັນເນາະ ສູ້ຊົນມົນທຸກ ເຮັດບຸກບືນພຸ້ນ. ພາຊົມບັນຍາກາດຍາມນາທຸກຄົນ ສອງເອື້ອຍນ້ອງສາວສູ້ຊີວິດເນາະ ເຮັດໄຮ່ເຮັດນາ ສາມທັງແມ່ເພິ່ນ ລົກການີ້ກໍໄດ້ສາມຄົນໜຶ່ງໄດ໋ທຸກຄົນເອີຍ. ແຕ່ລະມື້ໄດ້ ສາວແພັດໄດ້ຫຼາຍກວ່າໝູ່ ດຶງໝູ່ເນາະ. ລາວລົກກາໄວເກັ່ງເດ້ທຸກຄົນເດ້ ເຮັດບຶດໆໆແລ້ວເນາະ. ແຕ່ວ່າລາວນີ້ບໍ່ມັກເຊີກຸບສ່ວນຫຼາຍ ຄັນບໍ່ແດດພຸ້ນນ້ອງເອີຍ. ຄັນບຸດແບບນີ້ແລ້ວໂລດ ເພິ່ນບໍ່ໃຊ້ໄດ໋ເພິ່ນນະ. ເຄື່ອງນຸ່ງເພິ່ນກະຕັ້ງແຕ່ລົງນາແລ້ວ ບໍ່ທັນໄດ້ຊັກເລີຍນີ້ ເຊີນີ້ພີ່ນ້ອງ. ມາແລ້ວແບບລັກສະນະອັນຊຸດຢູນິຟອມອີ່ຫຍັງນີ້ນະ ຈະສົບໃສ່ເນາະ ຂຶ້ນໄປແກ້ໄວ້ ບັດແລ້ວນາຈັກຊັກບັດດຽວລາວວ່າ. ເພາະວ່າເຊີມັນບໍ່ຫຼາຍໂຕເດ້ ນຸ່ງເຮັດວຽກນະພີ່ນ້ອງ. ຖ້າມັນໂກເປີດຫຼາຍເຮັດໃຫ້ມັນຈະບໍ່ງາມເນາະ ເວລາເຮົາໄປຊັກມັນກໍຍັງແດງຢູ່ເດ້ ຖືກອັນການີ້. ໂອ້ ແມ່ເຖົ້າເພິ່ນກໍເຮັດຂະມຸກຂະມຸມຢູ່ທຸກຄົນເອີຍ. ໂອ້ ສາວແພມລົກຢູ່ພຸ້ນບໍ່ນະ? ປ້າ ສາວແພມລົກຢູ່ພຸ້ນເດ້ທຸກຄົນເອີຍ. ມັນຊຸດຢູ່ຫິ້ວນີ້ບໍ່? ໂຕນັ້ນກາຕ່າງຫາກບໍ່ນະແມ່? ດຽວນີ້ແຫຼະ ກາໂຕນັ້ນເດ້. ເອີ ດຽວ. ມັນຄືເຮັດເປັນຫິ້ວໃຜຫິ້ວມັນຊະ? ເອົ້າ ໃຜຊິວ່າ ວ່າຄົນລະເທີ ອັນນີ້ນະ ຮະ? ແມ່ນ. ລົກໃສ່ກະລົກ ລົກພີ້ໃສ່ໄປ. ພໍແລ້ວເນາະ ຫຼາຍຂະໜາດ ກາລາວນີ້ງາມເດ້ທຸກຄົນ ງາມຂະໜາດ ກາສາວແພັດນີ້ເນາະ ງາມຄືຄົນພີ່ນ້ອງ ງາມຄືຄົນນີ້ສາວແພັດ. ຍິ້ມຈົນແຂວແຮງພີ່ນ້ອງ ມື້ວານນີ້ເພິ່ນເມື່ອຍ ເພິ່ນຫົວຈົນເຫຼີເນາະ ເມື່ອຍເຮັດວຽກແລ້ວກໍມີແຕ່ຫົວຈົນດຳໜ້າກະຊາກະໝູ່ ໄດ້ຍ້ອນສາວແພັມແລ້ວໄວ້ນີ້. ເອົາ ເອົາ ກໍບໍ່ໄດ້ມີເກນນະເດ້. ນີ້ແຫຼະພີ່ນ້ອງເອີຍ ຄວາມສູ້ຊົນຂອງສາວຊົນນະບົດເນາະ ສາວຜູ້ໄທ ເມືອງອາດສະພອນ ແຂວງສະຫວັນນະເຂດ ສປປ ລາວ ເດີພີ່ນ້ອງເດີ ເອົາມາຝາກມາຕ້ອນພີ່ນ້ອງທຸກຜູ້ທຸກຄົນເນາະ. ດຽວພີ່ນ້ອງຝັ່ງລາວຝັ່ງໄທ ຕ່າງປະເທດ ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງ ນີ້ແຫຼະເນາະ ສູ້ຊົນ. ໂອ້ຍ ໄດ້ເງິນເດ້ ຊື້ຊີ້ນມາກິນບຳລຸງເນາະ ສາວແພັດເນາະ ກິນແຕ່ໜໍ່ໄມ້ແຕ່ລະມື້. ໂອ້ ພໍ່ເພິ່ນກະລີບນຳໜ້າແລ້ວພີ່ນ້ອງເອີຍ ຈັກໜ້ອຍເພິ່ນກະໄຖນາແລ້ວນີ້ ຫຼັງຈາກເພິ່ນໄດ້ເຫື່ອໄດ້ແຮງຈັກໜ້ອຍນະ ເພິ່ນຂຶ້ນໄປກິນເຂົ້າລົງມານະ ຄວາມດຸຂອງເພິ່ນນະ ຄັນໜ້າຈົນວ່າເພງກາງຄາເລີຍ ເພິ່ນປານແຕ່ລະຄັນນະພີ່ນ້ອງເອີຍ ດຸຂອງພໍ່ເຖົ້າເພິ່ນກະໄດ້ເນາະ ຫາລູກເຂີຍມາເຮັດວຽກຊ່ອຍກະມີ ບຸກບືນພີ່ນ້ອງເອີຍ ດຽວຕິດຕາມຊົມກັນໄປເນາະ. ໂອ້ ເຂົ້າສາວແພັມສາວແພັດນີ້ງາມຂະໜາດພີ່ນ້ອງ ມື້ນີ້ມີສາວແຫວນມາພ້ອມເນາະ ເພິ່ນມາຊ່ອຍແມ່ລ້ຽງດ່ຽວນີ້ພີ່ນ້ອງ. ລູກສາວລາວແມ່ລ້ຽງດ່ຽວເພິ່ນມາຊ່ອຍພີ່ນ້ອງເອີຍ ເຮັດຂະມຸກຂະມຸມ ເພິ່ນໄວຂະໜາດ ລົງມາຄາວດຽວເນາະ ມາຊ່ອຍແມ່ ໄດ້ສອງສາມມັດເດ້ ຄາວດຽວໜຶ່ງເພິ່ນລົງມານະ ບໍ່ໄດ້ຮອດ 20 ນາທີທຸກຄົນ. ນີ້ແມ່ນີ້ກໍເກັ່ງຂະໜາດ ແຕ່ລາວເຈັບຕີນ ລາວຈະເຕາະເຊີນໄມ້ລະໂຄເນາະ ເຕາະຮ້ອນໆເລີຍ ຄຸນແມ່ສາວແພັມ ສາວແພັດ ສາວແຫວນນີ້ ເອີຍ. ໃຫ້ລູກເຮັດຊະແມ່ ຄິດຄືເກົ່າ ລາວບໍ່ໄດ້ເດ້ພີ່ນ້ອງ ຄວາມດຸຂອງລາວ ລຸກແຕ່ 4 ໂມງພຸ້ນນະ ໂອ້ ຈັກເຮັດແນວໃດເດ້ ຄຸນແມ່ສາວແພັມ ສາວແພັດນີ້ດຸຂະໜາດ ຍ້າຍຕະຫຼອດເພິ່ນຫັ້ນ ໄດ້ບັກຫຼາຍໆນີ້ ສາວແພັດນີ້ແຮງໄວພີ່ນ້ອງທຸກຄົນ ລຸກເຂົ້າມຸມ ໂອ້ຍ ຍິ້ມກໍດີເນາະ ຍິ້ມໝົດມື້ ເວລາເມື່ອຍຂຶ້ນມາແລ້ວກໍຍິ້ມຈົນ ຍິ້ມຕະຫຼອດທຸກຄົນເອີຍ ເກັ່ງເດ້ສາວແພັດ ຜູ້ ວົງເອົາທຸກຄົນ ຈົນເອົາມັດເຕາະນີ້ມາໄວ້ທ່າແລ້ວ ມັດນີ້ ຄັນບໍ່ໄດ້ສີ່ຫ້າຫົກມັດ ຄາວດຽວລາວລົງມາ ມານຳຫຼັງໝູ່ອີກ ມາກ່ອນເນາະ ມື້ນີ້ມາກ່ອນເດ້ ນ້ອງເອີຍ. ນີ້ເປັນວິຖີຊາວໄຮ່ຊາວນາຂອງຊາວຜູ້ໄທ ເຂົາຈະດຳເອົາ ເກືອບວ່າຄູ່ຕາໜ້າເລີຍ ຄູ່ເຈົ້າເລີຍແຖວນີ້ພີ່ນ້ອງ. ເຈັບແອວນີ້ບໍ່ເວົ້າທຸກຄົນເດີ. ສາວແພັມລົງມາຄາວດຽວໄດ້ສີ່ມັດເລີຍທຸກຄົນ ໄວຂະໜາດຄາວດຽວ ໂອ້ ລົກຈາກກໍໄວເດ້ສາວຜູ້ໄທພີ່ນ້ອງ ທັງດຸທັງໝັ່ນເນາະ ບໍ່ເຫັນຍາມນອນເວັນເດ້ ເພາະວ່າມັນເມື່ອຍເດ້ ຕອນກາງເວັນນີ້ເຂົາຂຶ້ນໄປແລ້ວ ເຂົາເຈົ້າຈະເຮັດຢູ່ເຮັດກິນ ກິນເຂົ້າແລ້ວກໍພາກັນນອນພັກຜ່ອນ ເອົາແຮງຄັກໆ ບ່າຍໂມງເຄິ່ງ 2 ໂມງ ລົງມາແລ້ວບາດນີ້ພີ່ນ້ອງເອີຍ ຄັນມັນບໍ່ແດດນີ້ລົງໄວ ຄັນມັນແດດກໍໄດ້ພັກຜ່ອນກ່ອນນະ ນີ້ແຫຼະຄືຊາວນາ ເຮັດນາແບບບູຮານພີ່ນ້ອງເອີຍ. ເກັ່ງອີ່ຫຼີທຸກຄົນ. ໄດ້ເຊີພີ່ນ້ອງໄດ້ເອົາມາເຮີນີ້ພີ່ນ້ອງເອີຍ ເຊີຊຸດຂຽວໆນີ້ ພໍໄດ້ນຸ່ງເຮັດໄຮ່ເຮັດນາທຸກຄົນເອີຍ ນີ້ແຫຼະເນາະ ສາວບ້ານປ່າ ວ້າ ສາວເພັດລາວມາລົກຢູ່ພີ້ພີ່ນ້ອງ ໄດ້ບັກຫຼາຍໜຶ່ງ ສາວເພັດເກັ່ງຂະໜາດນີ້ ໂອ້ ຄາວດຽວນີ້ແບບຫຼາຍທຸກຄົນເອີຍ. ເກັ່ງເດ້ ລູກສາວຫຼ້າ ອີ່ແມ່ລະເກັ່ງກວ່າໝູ່ນີ້ ທຸກຄົນເອີຍ. ແມ່ ລູກກ້າຄາວດຽວກໍໄດ້ເນາະ. ລູກສາວຫຼ້າໝຸ່ນຄອນວ່າ ຄອນບໍ່ຄອນບໍ່ມີໃຜເອົາເລີຍ. ງາມ ກໍງາມແບບທຳມະຊາດນະທຸກຄົນ ບໍ່ເຄີຍແຕ່ງຕົນແຕ່ງໂຕຫຍັງ ຄືເຫັນນີ້ແຫຼະນີ້. ເຮັດໄຮ່ເຮັດນາ ໜ້າດຳກ່ຳແລ. ບໍ່ທັນພໍຢູ່ບໍ່ແຟມເທົ່ານະ? ຍັງ. ມັດໃຫຍ່ຂະໜາດເນາະ ເຮັດມັດໃຫຍ່ຂະໜາດ. ໂອ້ ເລິກ ມັດກ້າສາວຜູ້ໄທນີ້ໃຫຍ່ທຸກຄົນເອີຍ. ນີ້ເປັນພາບບັນຍາກາດການເຮັດນາ ເຮັດນາປີຂອງສາວຜູ້ໄທນະທຸກຄົນເນາະ. ນົກແລ້ວກໍຕັດຫາງເອົາໄປດຳເນາະ. ໄຮ່ນາຍັງຄ້ອງທ່າຢູ່ທຸກຄົນ. ມັດບັກໃຫຍ່ ລົກແລ້ວລົກອີກເນາະ ລົກເລີຍ. ເຂົ້າງາມຂະໜາດ ຄັນຈະເອົາໄປດຳກະໄວ້ ເຂົ້າສາວແພມສາວແພດນີ້ທຸກຄົນເອີຍ. ສາວບ້ານປ່າ ສາວໂສດປະຈຳໝູ່ບ້ານເນາະ. ບໍ່ໂສດປະຈຳໝູ່ບ້ານເດີ ແຕ່ລະມື້ມາແຕ່ນາທຸກຄົນເອີຍ ບໍ່ໄດ້ໄປເມືອງເລີຍ. ນີ້ ທຸກຍາກກາກຳ ກຳເພື່ອກຳມັນ ກຳມັດກ້າ ກຳຕອກ ພີ່ນ້ອງເອີຍເນາະ. ໂອ້ ມັດຫຼາຍໆຂະໜາດ ສາວແພດນີ້ທຸກຄົນ ລົກເນາະ. ໂອ້ ແຕ່ສອງແຖວສາມແຖວທຸກຄົນ. ລູກສາວຫຼ້າແມ່ເຖົ້ານີ້ເກັ່ງຂະໜາດ ທຸກຄົນເອີຍ. ໄປໃຫ້ກໍທາງລົດໄຟ ໄປທີ່ຂີ້ເຂັບເກີນວ່າ ພີ່ນ້ອງເອີຍ. ອໍ ເທີ ໄດ້ຫຼາຍເລີຍ ລົກແຕ່ມື້ເຊົ້ານີ້ຊື່ເດ້ນີ້ທຸກຄົນເອີຍ. ແລະ ຊາວໄຮ່ຊາວນາ ທີ່ແທ້ຈິງພີ່ນ້ອງ ເຮັດນາປີສອງສາວ. ເປັນຈັ່ງໃດສາວແພດ? ແໝ ລົກກ້າໄດ້ຫຼາຍມື້ນີ້ ມັນຮູ້ສຶກເປັນຈັ່ງໃດບໍ່? ລົກກ້າໄດ້ຫຼາຍ ຮູ້ສຶກເປັນຈັ່ງໃດມື້ນີ້? ເມື່ອຍ ເມື່ອຍ. ໂອ້ ສາວແພມແຮງເດັກບໍ່ເວົ້າເລີຍພີ່ນ້ອງ. ສາວແພດຍັງເວົ້າເດ້ເນາະ. ເດີຊິໄດ້ກ້າມັດໜຶ່ງທຸກຄົນເອີຍ ລົກເອົາຂະເຍະຂະເຍັນ. ແຕ່ວ່າກ້າໜ້າສາວແພດນີ້ງາມເດ້ທຸກຄົນເອີຍ. ສາວແພດກໍງາມເນາະ ສາວບ້ານປ່າ. ນີ້ ຄືຊົນມົນທຸກ ມີສຸກພາຍໜ້າ ຍາມໄດ້ກິນເຂົ້າແຫຼະ. ກ້າກໍມັນເປີະເນາະ ລົກຍາກຍາກທຸກຄົນເອີຍ. ເບິ່ງກວ່ານະ ມີແຕ່ຂີ້ດິນສະຫຼານຢູ່ ເຕະຫຼາຍກໍຢ້ານມັນ ຂໍ້ມັນຫັກເນາະ. ໂອ້ ທາງນັ້ນກໍອີ່ພໍ່ໄຖນາຢູ່ເດ້ທຸກຄົນເດີ. ໂອ້ ໄຖນາຢູ່ນັ້ນນະ. ພໍ່ເປັນຜູ້ໄຖ ລາວຈະໄຖ ໄຖປະໄວ້ຕອນແລງແລ້ວກໍຄາດເນາະ. ຕອນແລງແລ້ວກໍຄາດ ແລ້ວກໍດຳ ແລະ ຕັດຫາງກ້າດຳແລ້ວເດ້ທຸກຄົນເດີ. ຕອນແລງຈັກໜ້ອຍນີ້ເນາະ. ພາບບັນຍາກາດງາມຫຼາຍພີ່ນ້ອງ ນາສາວແພມສາວແພດເນາະ. ສາວແພດລູກສາວຫຼ້າ ໜ້າຮັກຫຼາຍທຸກຄົນ. ສາວບ້ານປ່າ ສາວໂສດ ສາວຜູ້ໄທ ພີ່ນ້ອງເອີຍ. ມັນໃຫຍ່ຂະໜາດເນາະ ແພດເນາະ ຍ່ອງກໍບໍ່ຢາກຂຶ້ນ ລຶກໆ. ມັດແລ້ວ ແລ້ວກະນັ້ນແຫຼະນີ້ ນີ້ກະໃກ້ຊິທ່ຽງແລ້ວທຸກຄົນ ຈັກໜ້ອຍກະຂຶ້ນເນາະ ຫຼັງຈາກມັດກ້າແລ້ວກະຂຶ້ນແລ້ວທຸກຄົນເອີຍ. ນີ້ກະພາບບັນຍາກາດໃນຍາມສວາຍໆໄດ໋. ມື້ນີ້ລົກກ້າແຕ່ເຊົ້າໆ ພີ່ນ້ອງ ປົກກະຕິກະຈະລົກຕອນແລງເນາະ ເພາະວ່າມື້ກ່ອນນະດຳໄຮ່ນີ້ທຸກຄົນ ດຳໃກ້ນີ້ ເຮັດໃຫ້ກ້າໝົດເນາະ ບາດນີ້ ເພາະວ່າມື້ກ່ອນມື້ວານນີ້ດຳສອງໄຮ່ໂຄບໆ ມື້ເຊົ້າມື້ແລງນະ ເລີຍມື້ນີ້ກະໄດ້ມານັ້ນເນາະ. ຂໍກຳລັງໃຈຈາກຝັ່ງໄທ ທັງຝັ່ງລາວ ແລະ ຕ່າງປະເທດເດີພີ່ນ້ອງ ສົ່ງມາໃຫ້ສາວແພດ ສາວແພມເນາະ. ລົກກ້າດຳນາທຸກປີ ເຂົາເຈົ້າຈະລົກແບບນີ້ລະພີ່ນ້ອງເອີຍ ບໍ່ຫຼາຍຄົນເນາະ ລົກກະສາມຄົນ ລູກສາວເພິ່ນສອງຄົນ ແລ້ວກະແມ່ເພິ່ນຜູ້ໜຶ່ງ. ຕອນນີ້ແມ່ເພິ່ນກຳລັງມັດຂອງສາວແພດນະ ເພາະວ່າເພິ່ນກຳລັງປົດໄຖເນາະນະ ພັກຜ່ອນໄຖແລ້ວນະທຸກຄົນ. ໜ້ອຍລາວກະຂາດອີກແລ້ວນະທຸກຄົນເນາະ. ໂອ້ ພາບທຳມະຊາດ ຍາມ ຈັ່ງໃດກະອີກ 3-4 ເດືອນ ຮອດຍາມກ່ຽວແລ້ວ ເດືອນ 11 ເດືອນ 12 ລາວ ພີ່ນ້ອງເອີຍ. ໂອ້ ສາວແພດນີ້ເກັ່ງອີ່ຫຼີ ລົກກ້ານີ້ ຜະລຶກໆ ແມ່ເອີຍ. ເອີ ເຕີ ງາມໄຮ່ງາມນາແທ້ໆ ພີ່ນ້ອງເອີຍ ວິວງາມຫຼາຍນະທຸກຄົນເນາະ. ຫຼັງຈາກແລ້ວນີ້ກະຕັດໄວ້ເນາະ ຕອນແລງກະດຳທຸກຄົນ. ນີ້ແຫຼະຊີວິດຊາວໄຮ່ຊາວນາແທ້ໆ ສາວແພມຫຼັງຊູພາລາຊູບິນ ສາວແພດ ສູ້ຊົນມົນທຸກເນາະ ຊ່ອຍແມ່ ເຈັບແອວນີ້ບໍ່ເວົ້າເລີຍ ແມ່ນີ້ແຮງເຈັບແອວພີ່ນ້ອງ ເຮັດໄຮ່ເຮັດນານີ້ເຈັບແອວຂະໜາດຫຼັກໆ. ງາມຂະໜາດ ມື້ນີ້ກາສາວແພດສາວແພມ ໂອ້ ງາມຄັກ ເປັນເດ້ ບັນຍາກາດ ທາງພຸ້ນກະເຂົາເຈົ້າມາເອົາກ້ານະທຸກຄົນເອີຍ ກ້າງາມ ຄືຊິໄດ້ຫຼາຍລະ ຫຼັງຈາກເຂົາມາຫຼົກເອົາແລ້ວເນາະ ເຂົາເຈົ້າຈະຫາບທຸກຄົນ ຫາບໄປປຸ ຫາບຂ້າມທົ່ງພຸ້ນເນາະ ເພາະວ່ານາເຂົາເຈົ້າໄກນະ ເຮັດໃຫ້ຕ້ອງໄດ້ຫາບໄປໄກເນາະ ຫາບເສື້ອໄມ້ ລັກໂຮໄມ້ຫາວໂຮເນາະ ແຕ່ກ້າເຂົາເຈົ້ານີ້ຈະຫຼົກງ່າຍກວ່າອັນກ້າສາວແພດ ກ້າສາວແພມໄດ໋ພີ່ນ້ອງ ກ້າສາວແພມສາວແພດເນາະ. ມື້ກ່ອນນີ້ ໂອ້ ແມງດາກະມີ ຊ່ວງຝົນຕົກໃໝ່ໆນະ ດຽວນີ້ກະບໍ່ຫຼາຍໄປເລີຍລະ ເຂົາການເອົາໄປຂາຍລະທຸກຄົນ ເຮັດເທີມບໍ່ມີໄປເລີຍລະເນາະ. ປີແຮງງາມທຸກຄົນເອີຍ ກ້ານາເຂົານີ້ແຮງງາມກວ່າກ້ານາເຮົາເນາະ. ເລິກ ເພື່ອຊິຫຼົກໄດ້ມັດໜຶ່ງກະມັນງ່າຍເດ້ທຸກຄົນເດ້ ເອົາເລຍລໍ ຫຼົກສະບາຍກວ່າຢູ່ຫັ້ນຢູ່ ເບິ່ງຊົມ ກວາຍໃສ່ນີ້ ກ້າເຂົາເລີ ເຂົາມາຫຼົກເອົາເມືອດຳນາເຂົານີ້ພີ່ນ້ອງ ເພາະບໍ່ໄດ້ໄຖຖິ້ມເນາະ ເສຍດາຍມັນ ມັນງາມເນາະ ມັນງາມກະດະກະດໍ. ເອົາເດີ ຜູ້ລະກ້າບໍ່ພໍນາ ຢູ່ບ້ານນາປາຄາເນາະ ຢູ່ນາປາຄາ ເອົາມາເອົາ ດຳຫຼາຍແລ້ວບໍ່ສຸເຈົ້ານະ? ຂ້ອຍນະ ສາມເທື່ອ ວ່າສຸເຈົ້າແຫຼະ ເອີ ຫຼາຍເຕີບແລ້ ກໍບໍ່ຫຼາຍແຫຼະ ເທົ່າກັນ ຍັງບໍ່ທັນໄດ້ແລ້ວຢູ່ເລີຍ ກ້າເຂົານ້ອຍ ຄົນລະ ຫາກະຕົກຍັງນ້ອຍໆນະ. ອັນນີ້ກ້າເຂົ້າງັນກະ ບໍ່ຈະໄດ້ບໍ່ນະ? ໄດ້ ກ້າເຂົ້າງັນ. ໂອ້ຍ ຢ່າເວົ້າຫຼາຍກະດອກ ນີ້ກໍຍັງຈະວ່າບາດນີ້ຈະໄດ້ນັ້ນແຫຼະ ຈະໄດ້ກະ. ໂອ້ຍ ຈັ່ງພໍແຫ້ງຂາຊິດຳ. ຄືໄດ້ມັນເລີຍ ຄືໄດ້ຊັ້ນ ຂ້ອຍວ່າຈະເພີ່ມມາລົກເອົາ ມັນຊິບໍ່ໄຫວແລ້ວ. ໂອ້ ບໍ່ ຫຼາຍມື້ຢູ່ນະ ກ້າເຂົ້າງັນເຫັນບັກງາມນີ້ກະ ບໍ່ໄດ້ໃສ່ແຂງຄຳຄັກ ບໍ່ໄດ້ໃສ່ຝຸ່ນເລີຍນະ ຝຸ່ນ ໃສ່ຝຸ່ນຂີ້ໂງ່. ໂອ້ຍ ພໍແຫ້ງ 4-5 ມື້ ພວກເຈົ້າດູລົກ. ໂອ້ຍ ເຂົາມີແຕ່ໄວ້ແຊມຊື່ນະ ບໍ່ມີບ່ອນໃສ່ແຫຼະເຂົ້າງັນ. ແຕ່ມາມື້ເຊົ້ານີ້ບໍ່ໄດ້ຫຼາຍປານນີ້ເນາະ ບັດຫາບໄດ້ຫາບຂ້າມທົ່ງພຸ້ນພີ່ນ້ອງເອີຍ ເປັນກິໂລ ເບິ່ງໄດ້ສອງມັດນີ້ ໄດ້ແຕ່ສອງມັດ. ຜູ້ໄທແຖວນີ້ສ່ວນຫຼາຍເຂົາຈະຕອກເສື້ອໄໝເສື້ອແປ້ນທຸກຄົນເນາະ ຕ່າງກັນໄດ້ກັບແຖວຊົນເຜົ່າຜູ້ໄທແຖວຈຸດຊຸມເມືອງວັງ ແຖວນັ້ນເຂົາຈະຕັ້ງຂຶ້ນມາເຂົາມັດເລີຍໄດ໋ ເຂົາຕັ້ງຂຶ້ນແລ້ວກໍມັດ ແຕ່ມັດໃຫຍ່ເຂົາ ໃຫຍ່ກວ່ານີ້ເຂົາໄມ້ສອງປ້ອງເພິ່ນເຮັດ ເຮັດໄດ້ກໍເຮັດໄດ້ ແຕ່ວ່າແປກໜ້ອຍໜຶ່ງ ຜູ້ໄທແຖວນີ້ນຳມາເກີນ ພີ່ນ້ອງເມືອງອັດສະພອນນີ້ເນາະ ຜູ້ຊາຍກໍລົກກ້າ ແຖວນັ້ນບໍ່ມີພີ່ນ້ອງ ຕ່າງກັນໄດ້ແຕ່ລະທ້ອງຖິ່ນເນາະ ແຖວນັ້ນບໍ່ມີນະ ແຖວນັ້ນມີແຕ່ຜູ້ຍິງ ອັນນີ້ນີ້ສະເໝີພາບ ອີງຕາມວ່າ ຜູ້ຊາຍແຮ່ງລົກໄວເນາະ. ຕາຍແລ້ວ ກູເຫັນໂຄງ ບໍ່ມີເວລາດອກ. ໂອ້ ງາມຂະໜາດພີ່ນ້ອງ ໄປກ້າເຂົານີ້ເນາະ ເຂົາຈະໄປແບບຕີນຂີ້ເຂັບນະ ເຂົາເອີ້ນວ່າພີ່ນ້ອງ ອັນນີ້ກໍດຳຢູ່ນີ້ ດຳມື້ເຊົ້ານີ້ນີ້ເນາະ ລະວັງສາຍໃກ້ຊິແລ້ວເລີຍທຸກຄົນ ໂມງເວລານີ້ບໍ່ນັບເນາະ ດຳຈົນເມື່ອຍ ດຳຈົນແລ້ວ ຈັ່ງໄດ້ຂຶ້ນນີ້ທຸກຄົນເອີຍ ຜູ້ໄຖກໍໄຖຢູ່ພຸ້ນເນາະ ພີ່ນ້ອງແຖວໃກ້ນີ້ ບັນຍາກາດເນາະ ຂຶ້ນໄປກໍຫຼັກໆ ອາຫານຜູ້ໄທເຮົານີ້ຄືແກງໜໍ່ໄມ້ນະທຸກຄົນ ແກງໜໍ່ໄມ້ ຊຸບໜໍ່ໄມ້ ອ່ອມໜໍ່ໄມ້ ຕົ້ມໜໍ່ໄມ້ເນາະ ມີແຕ່ໜໍ່ໄມ້ຫຼັກໆເນາະ 4-5-6 ມື້ຈະໄດ້ກິນໄກ່ໂຕໜຶ່ງ ຫຼືວ່າຊື້ຊີ້ນໃນຕະຫຼາດເຫິງໆນະ ເຫິງໆຈະກິນເທື່ອໜຶ່ງທຸກຄົນ ຫຼັກໆກໍຄືໜໍ່ໄມ້ເນາະ ແຕ່ກະປູນາຊິຫຼາຍຢູ່ແຖວນີ້ພີ່ນ້ອງ ເຂດນີ້ຈະບໍ່ມີຫອຍເຊີຣີ ມີແຕ່ຫອຍຂີ້ກະຕ່າຍທຸກຄົນນີ້ ສູ້ໆ ຈັ່ງນັ້ນກໍແລ້ວ. ທັກທາຍສະບາຍດີຍາມບ່າຍໆທຸກຄົນ ສະບາຍດີເນາະ ວິດີໂອນີ້ກໍມາຢູ່ທີ່ນາສອງສາວຄືເກົ່າ ສະບາຍດີສາວແພມ ສະບາຍດີ ສະບາຍດີ ສະບາຍດີສາວແພັດ ແຕ່ກະກຽມຊິລົງດຳນາໄດ້ນີ້ທຸກຄົນເນາະ ຫຼັງຈາກບ່າຍໂມງປາຍກວ່າໆ ຕື່ນນອນ ພັກຜ່ອນຢ່ອນກາຍ ກິນສົ້ມກິນແຊວ ມາເມົາມາຂໍເນາະ ແຖວນາລາວນີ້ກະ ກິນຫຍັງນະ ກິນໝີ່ເວດ ບຳລຸງໝີ່ເວດອີກທຸກຄົນ ກ່ອນຊິລົງເນາະ ສອງສາວ ອັບເດດສະຖານະສອງສາວຄືເກົ່າ ມື້ນີ້ສາວໂສດ ສາວບ້ານປ່າທຸກຄົນ ມົດແດງໄຟຫຼາຍເນາະແຖວນີ້ເນາະ ພ້ອມກັບບັນຍາກາດມື້ນີ້ກໍບໍ່ຮ້ອນປານໃດ ເນື່ອງຈາກວ່າມັນບໍ່ແດດປານເລີເນາະທຸກຄົນເນາະ ໄດ້ສູ້ຕໍ່ ຖືນ້ຳມາກິນຂ້າງແນ່ເລີຍທຸກຄົນເນາະ ກ່ອນຊິລົງໄຮ່ດຳນາເນາະ ສາວໂສດສາວບ້ານປ່າມື້ນີ້ ເປັນໜ້າກະຜູ້ ຂາວມາບໆທຸກຄົນ ບັກກວ້າງໆເນາະ ສາມຄົນດຳ ເອົ້າ ທັງແມ່ເພິ່ນຜູ້ໜຶ່ງ ຈັກຊິແລ້ວຫຼືບໍ່ ນີ້ກະຊິແລ້ວບໍ່ ສາວແພັດ? ແລ້ວ ສາວແພມວ່າແລ້ວພີ່ນ້ອງ ໂອ້ ເກັ່ງຂະໜາດເນາະ ສາມຄົນ ປັນກັນພຸ້ນລະເຄິ່ງ ນາລະ 30 ກົກ ຫຼື 50 ກົກພີ່ນ້ອງ ໄມ້ຫາບກ້າເນາະ ຍາວຂະໜາດເນາະ ເອົາເຕັມເລີຍບໍ່ສາວແພມ? ເບິ່ງໄວ້ສາມມັດ ເບິ່ງລະສາມມັດທຸກຄົນເນາະ ແຕ່ກໍໜັກເດ້ ກ້ານີ້ທຸກຄົນເດີ. ເອົາຕັດຫາງລຽບຮ້ອຍເນາະ ຫາງມັນກໍໄດ້ປະໂຫຍດເນາະທຸກຄົນເນາະ ເຂົາຈະເອົາຂຶ້ນໄປໃຫ້ໂງ່ນະ ໃຫ້ໂງ່ໃຫ້ຄວາຍເນາະ ໂງ່ສ່ວນຫຼາຍຫຼັກໆເຂົາລ້ຽງແຖວນີ້ ຄວາຍມັນລ້ຽງຍາກເດ້ທຸກຄົນ ເນາະ. ອັບເດດສະຖານະການຍາມໄຮ່ຍາມນານະທຸກຄົນເນາະ. ເຮັດນາເປັນເດີ່ນທຸກຄົນເອີຍ ບໍ່ໄດ້ຈ້າງເຂົານະ ແຖວນີ້ເຮັດໃຜເຮັດມັນເນາະ ໃຜຄົນຫຼາຍກໍແລ້ວໄວ. ຄືວ່າຫຼາຍຄົນຫຼາຍໄດ້ຫຼາຍໄມ້ ເຮັດເຮືອນງາມເນາະ ຫຼາຍຄົນກໍແລ້ວໄວ. ລາວຄືເມີແລ້ວເນາະ ອັນນັ້ນນະ. ໂອ້ ເຖົ້າເພິ່ນກໍຫ້າວແລ້ວ ເບິ່ງສອງມັດທຸກຄົນ ເບິ່ງສອງກັບເບິ່ງສາມ ໜັກ ໜັກເດ້ ເຂົ້າກາເຂົ້າກາງເນາະ ນີ້ມັນມັດໃຫຍ່ທຸກຄົນ. ຊົນເຜົ່າຜູ້ໄທເຂດນີ້ເຂົາເຮັດມັດໃຫຍ່ ເບິ່ງສາມມັດລາວເຮັດ ໂອ້ ເກັ່ງຂະໜາດ ແມ່ສາວແພມສາວແພັດນີ້ທຸກຄົນນີ້. ເອົາເບິ່ງສາວແພມຫາບກ້າມັນນີ້ພີ່ນ້ອງ ມັນຖືກບໍ່ ມັນຫັກບໍ່ນະ? ສາມມັດກໍຖືວ່າໜັກພໍສົມຄວນແລ້ວພີ່ນ້ອງເອີຍ 25 ກິໂລພຸ້ນແຫຼະ. ເຍີ້ຍ ສາວແພັດໄປແລ້ວ ສາວແພັດ ເພິ່ນຖ້າໄປດຳຢ່າງດຽວ ສາວແພັດເພິ່ນເຈັບບ່ານະ ເນື່ອງຈາກວ່າເພິ່ນຫາບຫຼາຍມື້ວານນີ້ ພີ່ນ້ອງທຸກຄົນເນາະ ເຈັບບ່າແລ້ວ. ສາວແພມວ່າຊິແລ້ວໄດ໋ ໜ້າເຮືອໃຫຍ່ເຮືອນີ້ພີ່ນ້ອງ ວ່າຊິແລ້ວເນາະ ແລ້ວປຸດວ່າຊັ້ນ ຄາດຄະເນເນາະ ເລີ່ມລົງແຕ່ 2 ໂມງ 2 ໂມງປາຍກວ່າໆ ເນື່ອງຈາກວ່າມື້ນີ້ມັນບໍ່ແດດເນາະ. ໄຮ່ນີ້ເປັນໄຮ່ກົກກະຖິນນະ ເນື່ອງຈາກມີກົກກະຖິນໃນແຈ ກົກກະຖິນກົກໜຶ່ງ ປູ້ນ ມັນກຳລັງເລີ່ມເປັນດອກ ໃກ້ຊິອອກໝາກອອກຜົນຢູ່ເນາະ. ຄິດໄປນຳ ຄິດໄປນຳ ຕາເວັນຈະຢູ່ທາງນີ້ ແລ້ວເຂົາຈະດຳແຕ່ຂ້າງນີ້ລົງ ເພື່ອບໍ່ໃຫ້ປິດກົ້ນຕາເວັນເນາະ. ສາວແພັດກຳລັງກິນໝີ່ບໍ່ແລ້ວນະ ເພິ່ນກໍເລີຍມາກ່ອນແລ້ວ. ເອົາ ດຽວມາຕິດຕາມຮັບຊົມກັນໄປເນາະທຸກຄົນເນາະ. ຢູ່ໄຮ່ຢູ່ນາຄືເກົ່າ ເຮັດນາປີຊົນເຜົ່າຜູ້ໄທຈະເປັນແບບນີ້ແຫຼະ ລຳບາກຫຼາຍທຸກຄົນເອີຍ ຄືເຫັນລຳບາກຂະໜາດ.